ຂໍສະແດງຄວາມຍິນດີກັບປະເທດລາວເຮົາເນາະ ທີ່ໄດ້ມີສິດໃນການເຂົ້າຮ່ວມເປັນພາດເນີກັບຢູທູບເປັນທີ່ຮຽບຮ້ອຍແລ້ວ ຫຼືເວົ້າງ່າຍໆວ່າປະເທດລາວເຮົາໃນປັດຈຸບັນນີ້ສາມາດທີ່ຈະສ້າງລາຍໄດ້ຈາກຢູທູບ ໂດຍທີ່ໃສ່ຂໍ້ມູນທຸກໆຢ່າງເປັນລາວໄດ້ແລ້ວ. ເຈົ້າ ສະບາຍດີ ສະບາຍດີພີ່ນ້ອງປ້ອງປາຍໝົດສູ່ຜູ້ຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຈານປອນແຊນແນວເນາະ. ກ່ອນອື່ນຂ້າພະເຈົ້າກໍຕ້ອງຂໍສະແດງຄວາມຍິນດີ ແລະກໍດີໃຈເນາະ ທີ່ໄດ້ມີຂ່າວດີສຳລັບປະເທດລາວເຮົາເນາະ ກໍຄືໃນປັດຈຸບັນນີ້ປະເທດລາວເຮົານີ້ແມ່ນໄດ້ຮັບອະນຸມັດເຂົ້າຮ່ວມພາດເນີກັບຢູທູບເປັນທີ່ຮຽບຮ້ອຍແລ້ວເນາະ ຫຼືເວົ້າງ່າຍໆວ່າປະເທດລາວເຮົາແມ່ນໜຶ່ງໃນປະເທດທີ່ທາງຢູທູບນີ້ອະນຸມັດ ຫຼືມີສິດໃນການເປີດສ້າງລາຍໄດ້ຈາກຢູທູບ. ເພາະວ່າຜ່ານມາເນາະ ເຮົາເປີດສ້າງລາຍໄດ້ຢູ່ລາວໄດ້ ເຮັດຢູ່ຢູທູບນີ້ຢູ່ລາວເຮົານີ້ໄດ້ ແຕ່ວ່າຈະຕ້ອງໄດ້ເລືອກເປັນປະເທດ ຫຼືເຂດແດນທີ່ເປັນພາດເນີກັບຢູທູບເນາະ ຫຼັກໆກໍຄືຈະເປັນປະເທດໄທເນາະ. ແຕ່ວ່າໃນປັດຈຸບັນນີ້ເຮົາບໍ່ຈຳເປັນຕ້ອງເລືອກເປັນປະເທດໄທແລ້ວ ເຮົາສາມາດທີ່ຈະເລືອກຂອບເຂດ ຫຼືປະເທດໃນຢູທູບເປັນແບບລາວໆໄດ້ແລ້ວເນາະ. ກໍຖືວ່າດີໃຈເນາະ ຂ້າພະເຈົ້າກໍໂຄດທີ່ຈະພູມໃຈ ເປັນສິ່ງທີ່ເຮົາຄົນລາວນີ້ປາດຖະໜາ ເພາະວ່າຜ່ານມານີ້ເຮົາລອງຜິດລອງຖືກ ແລະຂ້ອຍເຊື່ອໝັ້ນວ່າຢູ່ໃນລາວຍັງບໍ່ເຂົ້າໃຈ ແລະກໍຍັງບໍ່ຮູ້ວ່າເຮົານີ້ສາມາດສ້າງລາຍໄດ້ຈາກຢູທູບ. ສະນັ້ນຕອນນີ້ນີ້ອາດຈະກະຈະແຈ້ງຂຶ້ນຕື່ມເນາະ ແລະກະປະເທດລາວເຮົານີ້ກະຊິມີຢູທູບເບີນີ້ຫຼາຍກວ່າເກົ່າ ແລະກະຫຼາຍຂຶ້ນເນາະ ເພາະວ່າເມື່ອມັນອະນຸມັດແນ່ນອນ ຫຼາຍສິ່ງຫຼາຍຢ່າງມັນກະຈະງ່າຍຂຶ້ນ. ຢ້ຳອີກເທື່ອໜຶ່ງວ່າ ຄືໃນປັດຈຸບັນນີ້ເຮົາສາມາດທີ່ຈະເລືອກປະເທດລາວເພື່ອເປີດສ້າງລາຍໄດ້ຈາກຢູທູບໄດ້ ແຕ່ໄລຍະຜ່ານມາເຮົາສາມາດທີ່ຈະສ້າງລາຍໄດ້ຈາກຢູທູບໄດ້ ແຕ່ວ່າເຮົາຈະຕ້ອງໄດ້ເລືອກປະເທດອື່ນ ເຊັ່ນວ່າປະເທດໄທທີ່ເປັນພາດເນີກັບຢູທູບເທົ່ານັ້ນ ຈຶ່ງສາມາດທີ່ຈະເປີດສ້າງລາຍໄດ້. ຫຼັງຈາກທີ່ເຮົາບຸກບືນມາລອງຜິດລອງຖືກ ເປັນໄລຍະເວລາເກືອບ 10 ປີ ຄືຂ້າພະເຈົ້ານີ້ພໍດີໄດ້ 10 ປີເນາະ ລິເລີ່ມລອງຜິດລອງຖືກໃນເລື່ອງຂອງຢູທູບນີ້ຕັ້ງແຕ່ປີ 2010 ໂດຍປະມານເນາະ ລອງຜິດລອງຖືກຈົນມາຮອດປັດຈຸບັນພໍດີ 10 ປີ 10 ກວ່າໆປີເນາະ ຖືວ່າຕາມຝັນ ແລະກະຕາມສິ່ງທີ່ປາດຖະໜາແລ້ວລະເນາະ ແລະກະຖືວ່າເປັນຂ່າວດີໃຫ້ບັນດານ້ອງໆເພື່ອນໆ. ກ່ອນອື່ນເນາະ ຂ້ອຍຈະຂໍເປັນຕົວແທນໃຫ້ກັບຄົນລາວຊະເນາະ ຂ້ອຍອາດຈະບໍ່ແມ່ນຢູທູບເບີທີ່ດັງ ແລະກະບໍ່ແມ່ນຢູທູບເບີທີ່ມີຊື່ມີສຽງ ແຕ່ຂ້ອຍເປັນຄົນທີ່ຢາກເຜີຍແຜ່ ແລະກະແຊໃຫ້ຄົນລາວເຮົານີ້ໄດ້ຮູ້ໄດ້ເຫັນໄດ້ກະຈ່າງແຈ້ງເນາະ. ຕ້ອງຂໍຂອບມົກຂອບໃຈຄົນລາວ ໂດຍສະເພາະແມ່ນຢູທູບເບີທຸກໆທ່ານທີ່ສູ້ຊົນກັນມາເນາະ ແລະພິເສດໄປກວ່ານັ້ນ ຂ້າພະເຈົ້າຢາກຂໍຂອບໃຈສຳລັບຢູທູບເບີສາຍເພງເນາະ ຄິດວ່າເພງ 100 ລ້ານວິວໃນປັດຈຸບັນ ໂດຍສະເພາະແມ່ນນັກຮ້ອງດັງໆໃນປັດຈຸບັນ ຂ້ອຍຄິດວ່າໜ້າຈະຍ້ອນອິດທິພົນເພງລາວເຮົານີ້ຂຶ້ນສູ່ສາກົນເນາະ ຫຼືເປັນທີ່ໃຫ້ຮູ້ຈັກຂອງຫຼາຍໆປະເທດເນາະ ຈຶ່ງເຮັດໃຫ້ທາງຢູທູບນີ້ເຫັນວ່າ ອໍ ທາງປະເທດລາວນີ້ກໍບໍ່ນ້ອຍໜ້າເນາະ ປະເທດລາວນີ້ກໍມີເພງລະດັບຮ້ອຍໆລ້ານວິວ. ໂອເຄ ເອົາປະເທດລາວນີ້ເຂົ້າເປັນພາດເນີກັບຢູທູບ ເພື່ອໃຫ້ງ່າຍຂຶ້ນໃນອະນາຄົດເນາະ. ກ່ອນທີ່ເຂົາເຈົ້າຈະເອົາປະເທດເຮົານີ້ເຂົ້າເປັນພາດເນີ ຫຼືອະນຸມັດມີສິດໃນການສ້າງລາຍໄດ້ ກໍຕໍ່ເມື່ອຄົນລາວ ຫຼືເຂົາເຈົ້າປະເມີນວ່າຄົນລາວເຮົານີ້ ຫຼືຢູທູບເບີລາວເຮົານີ້ມີຫຼາຍມີໜ້ອຍສ່ຳໃດເນາະ ເປັນລັກສະນະນີ້. ເຮົາຈະມາພິສູດ ກໍຄືໂດຍທົ່ວໄປເນາະ ເວລາທີ່ເຮົາສ້າງຊ່ອງຢູທູບຂຶ້ນມາເນາະ ໃນຜ່ານມາ ຄືຖ້າເຮົາບໍ່ເລືອກເປັນປະເທດອື່ນ ຄືມັນຈະບອກວ່າບໍ່ມີສິດໃນການເປີດສ້າງລາຍໄດ້ເນາະ. ອັນນີ້ຄືບັນຫາທີ່ເຮົາເຈີຜ່ານມາເນາະ. ເອົາ ຫຼັງຈາກທີ່ສ້າງຊ່ອງຂຶ້ນມາ ເຮົາມາເບິ່ງຢູ່ໃນນີ້ ນີ້ ໃນການເປີດສ້າງລາຍໄດ້ເນາະ. ອັນນີ້ຄືໂຕກ່ອນໜ້ານີ້ເນາະ ໃນຜ່ານມາ ເວລາທີ່ເຮົາສ້າງຂຶ້ນມາປຶບ ບາງທີນີ້ມັນຈະຕິດຢູ່ເປັນປະເທດລາວ ມັນກໍຈະບອກວ່າບໍ່ມີສິດ ຫຼື ບໍ່ພ້ອມໃຊ້ງານໃນປະເທດຂອງເຈົ້າເນາະ. ອັນນີ້ຄືຜ່ານມາ, ແຕ່ໃນປັດຈຸບັນນີ້ ສົມມຸດວ່າໃນກໍລະນີທີ່ເຮົາສ້າງຂຶ້ນມາ ຄືມີສິດເລີຍເນາະ. ເອົາ ຕົວຢ່າງຄືຜ່ານມານີ້ ເຮົາຈຳເປັນຕ້ອງໄດ້ເລືອກໃຫ້ເປັນປະເທດໄທເນາະ, ປະເທດໄທ ແບບນີ້. ແຕ່ວ່າໃນປັດຈຸບັນນີ້ເຮົາບໍ່ເລືອກແລ້ວ ເປັນປະເທດໄທເນາະ. ຖ້າເຮົາສ້າງຂຶ້ນມາໃນປັດຈຸບັນຕັ້ງແຕ່ເດືອນ 12 ນີ້ເນາະ, ຕາມທີ່ອາຈານສັງເກດ ຕັ້ງແຕ່ເດືອນ 12 ປີ 2022 ເນາະ ເປັນຕົ້ນໄປ ກໍຄືມັນຈະມີສິດເລີຍເນາະ. ນີ້ເຫັນວ່າເຮົາເລືອກເປັນປະເທດລາວ ນີ້ກໍມີສິດນະ, ມັນຈະເປັນແບບນີ້. ກໍໝາຍຄວາມວ່າທາງຢູທູບນີ້ອະນຸມັດເປັນທີ່ຮຽບຮ້ອຍແລ້ວ ປະເທດເຮົາເນາະ, ສາມາດທີ່ຈະໃສ່ປະເທດລາວ ທຸກໆຢ່າງເປັນລາວໄດ້ເບິດໃນຍຸກປັດຈຸບັນ. ແຕ່ໃນເລື່ອງຂອງການໄດ້ຮັບລາຍໄດ້ ອັນນີ້ອີກປະເດັນໜຶ່ງ, ເພາະວ່າລາຍໄດ້ມັນຈະບໍ່ກ່ຽວກັບວ່າເຈົ້າຊິເປັນພາດເນີ ຫຼື ບໍ່ເປັນພາດເນີເນາະ, ມັນກໍຂຶ້ນຢູ່ກັບໂຄສະນາທີ່ເຂົາເຈົ້າລົງໂຄສະນານັ້ນ. ສົມມຸດວ່າໃນອະນາຄົດເນາະ ຄົນລາວຫັນມາລົງໂຄສະນາຢູທູບເນາະ, ເຮົາກໍຈະມີໂຄສະນາຂຶ້ນຕາມຄລິບວິດີໂອຂອງເຮົາຫຼາຍຂຶ້ນ. ເມື່ອມີໂຄສະນາຂຶ້ນໃນຄລິບຂອງເຮົາຫຼາຍຂຶ້ນ ເຮັດໃຫ້ເຮົານີ້ມີລາຍໄດ້ຫຼາຍຂຶ້ນເນາະ. ແຕ່ວ່າໃນປັດຈຸບັນນີ້ເຮົາອາໄສຄ່າໂຄສະນາຈາກຕ່າງປະເທດເນາະ ເປັນຫຼັກ. ອາຈານນີ້ໄປຫາຂໍ້ມູນມາເນາະ ກໍຄືໄດ້ປະມານນີ້ YouTube Partner Program ໝາຍຄວາມວ່າປະເທດທີ່ມີສິດໃນການສ້າງລາຍໄດ້ເນາະ ກໍຄືນີ້ລະ ຕາມລິດນີ້ເລີຍເນາະ. ນີ້ໆໆ ແລ້ວກໍຈະມີປະເທດລາວຢູ່ໃນນີ້ ເຫັນບໍ່? ກໍຈະມີປະເທດລາວ ປຶບ ນີ້ ກໍຖືວ່າປະເທດເຮົາແມ່ນໜຶ່ງໃນປະເທດທີ່ທາງຢູທູບອະນຸມັດໃນການເປີດສ້າງລາຍໄດ້ ຫຼື ເປັນພາດເນີກັບຢູທູບເປັນທີ່ຮຽບຮ້ອຍແລ້ວເນາະ. ຕໍ່ໄປເຮົາລໍຖ້າຕິກຕັອກກັບເຟສບຸກເທົ່ານັ້ນ. ເອົາ ກໍຂໍສະແດງຄວາມຍິນດີ ແລະ ກໍຍິນດີຕ້ອນຮັບສຳລັບຢູທູບພາດເນີ ແລະ ກໍຂໍສະແດງຄວາມດີໃຈ ແລະ ກໍພູມໃຈເນາະ ສຳລັບຄົນລາວເຮົາເນາະ ຖືວ່າເປັນຂ່າວດີ ເປັນຂ່າວທີ່ເຮົາຄົນລາວ ໂດຍສະເພາະແມ່ນໄວລຸ້ນເນາະ ໃນຍຸກປັດຈຸບັນ ຖືວ່າຢູທູບເປັນແຫຼ່ງ ຫຼືວ່າແພລດຟອມໜຶ່ງທີ່ສາມາດທີ່ຈະສ້າງລາຍຮັບໃຫ້ກັບເຮົາໄດ້ ອາດຈະເປັນອາຊີບເສີມ ຫຼື ອາຊີບຫຼັກໃຫ້ກັບເຮົາໄດ້ເນາະ. ສ່ວນວ່າເຮົາຈະມີລາຍໄດ້ໜ້ອຍ ຫຼື ຫຼາຍນັ້ນ ຂຶ້ນຢູ່ກັບຄວາມຂະຫຍັນ ແລະ ຂຶ້ນຢູ່ກັບເຮົາເອງເນາະ. ເອົາ ຕໍ່ໄປເຮົາກໍຊິສະບາຍຂຶ້ນ ແລະ ຂ້າພະເຈົ້າຫວັງວ່າຕໍ່ໄປໃນອະນາຄົດເນາະ ເຮົາສາມາດທີ່ຈະຫາເງິນທີ່ງ່າຍກວ່ານີ້ໄປອີກເນາະ, ບໍ່ວ່າຈະເປັນທາງຢູທູບ ເຟສບຸກ ຕິກຕັອກ ມັນກໍຈະຕ້ອງມາຕາມໆກັນ. ເງິນໃນອາກາດ ຜູ້ໃດເຮັດທັນຜູ້ນັ້ນໄດ້, ຜູ້ໃດເລີ່ມກ່ອນຜູ້ນັ້ນຈະໄດ້ປຽບກ່ອນເນາະ. ຕໍ່ໄປມັນຍິ່ງດີກວ່ານີ້ແນ່ນອນເນາະ. ປີນີ້ ໃນຊ່ວງນີ້ ໃນຕອນນີ້ມັນສ່ຳນີ້, ແຕ່ໃນອະນາຄົດ ຂ້າພະເຈົ້າຫວັງວ່າມັນຈະຕ້ອງດີກວ່າເດີມ ແລະ ກໍຕ້ອງດີເລີຍລະ, ເພາະວ່າຍຸກປັດຈຸບັນນີ້ເປັນຍຸກຄອນເທັນເນາະ. ສະນັ້ນ ເຮົາເປັນຄົນໜຶ່ງທີ່ສາມາດທີ່ຈະເຮັດຄອນເທັນໃຫ້ກັບຕົວເອງໄດ້. ສະນັ້ນ ຖ້າທ່ານໃດທີ່ສົນໃຈໃນເລື່ອງຂອງຢູທູບ ວ່າຈະເປັນຢາກຈະສະຕາດອັບໃນເລື່ອງຂອງຢູທູບ ຢາກຈະລິເລີ່ມໃນການເຮັດຢູທູບ ກໍສາມາດທີ່ຈະສອບຖາມໄດ້. ຂ້າພະເຈົ້າມີບໍລິການ ບໍ່ວ່າຈະເປັນສ້າງຊ່ອງ, ຕົກແຕ່ງ, ແກ້ໄຂ ແລະ ກໍຈະເປັນທີ່ປຶກສາພິເສດເນາະ ແລະ ກໍຈະມີຄອດອອນລາຍກ່ຽວກັບໃນເລື່ອງຂອງຢູທູບສະຕາດອັບ.